ຕາແຊບເນາະ. ໂອ້ຍ ພໍດີເຄື່ອງມັນໃໝ່ ເຮົາຍັງບໍ່ຖະໜັດເລື່ອງເຄື່ອງນີ້ປານໃດເນາະ. ດຽວອັດແໜ້ນກ່ອນ. ໂອ້ ບໍ່ໄດ້ໝູນແໜ້ນ. ໂອເຄ ເອົາລອງເບິ່ງບັດນີ້ນະ ເສຍດາຍເດ້. ເອົາ ໄດ້ ຍັງກິນໄດ້ຢູ່ເດ້. ໂຕນີ້ເນາະ ກະຊູຊີກະປູກເອງເນາະ. ໂອ້ ສ່ວນຊິປູກໄດ້ນີ້ກະໃຊ້ເວລາຫຼາຍເດືອນ ຖິ້ມຢູ່ເທື່ອລະໂລ 2 ໂລ 3 ໂລ ແຕ່ດຽວນີ້ກະໂອເຄເປັນແລ້ວເນາະ. ມື້ນັ້ນກະໄດ້ຕອນໄປເຮັດການກຸສົນຢູ່ອັນນ່າ ໂຮງຮຽນ BIS ເນາະ ກະໄປປັ້ນໃຫ້ກຸ່ມພວກ BIS ພວກເມຍຝຣັ່ງກິນ ກະ ໂອ້ ຖືກໃຈຫຼາຍ. ດຽວນີ້ກະຈົນຂໍຈອງ ຂໍຈອງເຊັນສັນຍາຜູ້ດຽວວ່າຊັ້ນເດ້ ຫ້າມໃຫ້ໃຜວ່າຊັ້ນເດ້. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ເບິ່ງແຕ່ໜ້າຜູ້ເຮັດເດີ ໃສ່ເດີ ໜ້ານະ. ເດ້ ຕອນນີ້ກຳລັງສາທິດໃຫ້ເຮືອນເບັ້ນກິນເນາະ. ເພາະວ່າຊູຊີຈະເປັນຄົນໜຶ່ງທີ່ຈະເອົາສຸຂະພາບມາຫາເນາະ. ສະໄໝແຕ່ກີ້ແມ່ນເອົາແຕ່ປິ້ງໆດັງໆ ຜູ້ປັ່ນກະຜົມຜິວດີເນາະ. ໃສ່ມັນແຫ້ງດີ ອ່ະ ແຫ້ງ ເພາະວ່າເຄື່ອງປັ່ນໃຫຍ່ຂອງຊູຊີກະມີເປັນເຄື່ອງໄຟຟ້າເນາະ. ມັນກະບໍ່ລະອຽດທໍ່ກັບເຄື່ອງປັ່ນນ້ອຍ. ໂຕນີ້ເຄື່ອງປັ່ນນ້ອຍນີ້ມັນຈະເປັນປລາສຕິກ ແລະ ດຽວຂອງມັນກໍຈະເປັນປລາສຕິກ ມັນຈະເປັນຫຍັງ ເຂົາເອີ້ນວ່າການສະກັດເຢັນ ແລ້ວມັນຈະບໍ່ເສຍຄຸນຄ່າໄປໃສເບິດ ໂຕນີ້ນະ. ມັນກະພົກງ່າຍແດ່ ເຮົາໄປນັ້ນໄປນີ້ບໍ່ ເຮົາກະສາມາດເອົາຕິດໂຕໄດ້. ອັນນີ້ຊິແມ່ ອັນນີ້ລົງ ລົງ. ຕໍ່ໄປຊິໄດ້ມີຕຳນານແລ້ວເນາະ ຄືຕອນແລກກໍຄືເປັນໂຮງຮຽນ BIS ກັບຮ້ານຂອງເອື້ອຍລະລິນຢູ່ແຄມຂອງເນາະ ແຕ່ກີ້. ນີ້ມັນອອກທາງນີ້ເດ້ ເພາະມື້ກີ້ນີ້ເຮົາອັດບໍ່ແໜ້ນຊື່ໆ. ແລະ ຄວາມປະໂຫຍດຂອງຕົ້ນເຂົ້າສາລີອ່ອນນີ້ ມັນກໍຈະມີວິຕາມິນຫຼາຍ ມັນຈະເປັນຄລໍໂຣຟິນ 70 ຫາ 80 ເປີເຊັນ ສົດໆເລີຍ. ແລ້ວການປູກເນາະ ກໍໃຊ້ເວລາຢູ່ປະມານ 10 ມື້ຫາ 12 ມື້ ຈຶ່ງຄ່ອຍໄດ້ກິນເນາະ. ການປູກ ການເລີ່ມຕົ້ນ ການຮຽນຮູ້ກໍບໍ່ແມ່ນທຳມະດາ ດຽວນີ້ກໍເລີ່ມຖະໜັດແດ່ໜ້ອຍໜຶ່ງແລ້ວເນາະ. ແລະ ຈອກໜຶ່ງຂອງເພິ່ນສ່ຳນີ້ເນາະ ຊັອດໜຶ່ງແບບນີ້ນະ ເຕັມນີ້ນະ ເທົ່າກັບຜັກກິໂລເຄິ່ງ. ຜັກກິໂລເຄິ່ງ ສະນັ້ນສຸດຍອດຫຼາຍ ແລະ ການປູກກໍຈະເປັນນ້ຳທຳມະຊາດທີ່ສຸດ ບໍ່ມີສານພິດເລີຍ. ປູກເອງກັບມື ປູກເອງກິນເອງ ກິນດີແລ້ວກໍເລີຍຢາກແນະນຳໃຫ້ນ້ອງໝູ່ຂອງເອື້ອຍຕ່າງໆ ມາຮັກສາສຸຂະພາບນຳກັນ. ໂອເຄ ໃຜຊິຊິມກ່ອນ? ເບັ້ນກໍໄດ້ ເບັ້ນຊິມກ່ອນເນາະ. ອ່ະ ອອນຢຸດກ່ອນເນາະ. ໂຕນີ້ມັນມີບັນຫາ. ໃຫ້ເບັ້ນຊິມເບິ່ງ. ດູລົດຊາດເປັນແນວໃດ? ເບິ່ງທີ່ຂຽວໆ ເບິ່ງ ເປັນແນວໃດ? ຖ້າວ່າບາງຄົນເນາະວ່າ ໂອ້ ມັນເໝັນຂິວນຳແດ່ ມັນເປັນຫຍ້າເນາະ ມັນເປັນຫຍ້າ. ຖ້າວ່າເດັກນ້ອຍຫາກິນບໍ່ໄດ້ ກໍສາມາດປະສົມ ແຕ່ວ່າເພື່ອສຸຂະພາບກໍໄດ້ຢູ່ ໄດ້ເປັນແອັບເປິ້ນຂຽວບໍ ເປັນນັ້ນເປັນນີ້ ສາມາດມາປຸງແຕ່ງໄດ້ຫັ້ນນະ. ຄືລູກຢູ່ເຮືອນເນາະ ເຂົາເຈົ້າກໍ ໂອ້ ກິນນ້ຳພລິກເຂົາກໍແຊບ ຕໍ່ມາມັນກໍເໝັນນັ້ນນະ ເໝັນຫຍ້າ ສຸດທ້າຍກໍເອົາໄດ້ແອັບເປິ້ນຂຽວໃສ່ ເຂົາກໍກິນກັນຫັ້ນນະ. ໂອເຄເນາະ ດຽວຈະໄປໂລມາ ອັນນ່າ ຂີ່ມາ ນ້ອງລົງມາ ຊິໄດ້ເຮັດໃຫ້ເພິ່ນຊິມເນາະ. ແລ້ວຊູຊີກໍຈະເປັນຜູ້ຈຳໜ່າຍຕົວນີ້ເນາະ ຫຼືອາດຈະໄປໃຊ້ບໍລິການຢູ່ຮ້ານເອນາມິກໄດ້ເນາະ ຢູ່ BIS ບໍ ຫຼືວ່າໄປຢູ່ຮ້ານອາຫານທີ່ຢູ່ແຄມຂອງເນາະ ເດອະຄວີນເນາະ ຮ້ານເພິ່ນເນາະ ຫຼືວ່າອາດຈະສັ່ງ ເດີຮາວຄຣີມ ເດີຮາວຄຣີມ ຫຼືອາດຈະສັ່ງເປັນອັນນ່າ ເປັນແບບນີ້ມາກໍໄດ້. ຊູຊີກໍຈະ ຕໍ່ໄປກໍຊິໄດ້ມີການຈັດສົ່ງເນາະ ສຳລັບຄົນທີ່ຢາກຮັກສາສຸຂະພາບ. ອັນນີ້ສຸຂະພາບແທ້ໆເລີຍ ຄອນເຟີມ ເພາະຕົວເອງແບບກິນເອງ. ໂອເຄ ຂອບໃຈເນາະ ທີ່ເສຍເວລານັ່ງເບິ່ງເຮົາເນາະ. ເບິ່ງບໍ່ເບິ່ງເຮົາກໍຖ່າຍທອດໃຫ້ເບິ່ງເນາະ. ເອົາມາປັ່ນເລີຍ ປັ່ນກິນ. ອອນຊິມບໍ່ ອອນ? ຊິມກໍ ແຊບບໍ່ ເນາະ? ມັນຫວານເນາະ. ມັນຫວານ ແຕ່ມັນຊິຂິວຫຍ້າແດ່ເນາະ. ມັນຫວານເນາະ. ນີ້ກໍເລີຍເອົາມາ ພໍແລ້ວ ພໍແລ້ວ.